ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທຸກຄົນທີ່ເຂົ້າມາຊົມຄລິບວິດີໂອຂອງສາວນົກເນາະ. ນີ້ກໍເປັນພາບບັນຍາກາດໃນຍາມເຊົ້າທຸກຄົນເອີຍ. ມື້ນີ້ກະທາງບ່າວຄຳນ້ອຍເພິ່ນກະອອກມາເດ້ ເພິ່ນກະຢູ່ເທິງພຸ້ນແຫຼະເນາະ. ເພິ່ນອອກມາມື້ວານນີ້ ເບິ່ງເມົາເຫຼົ້າມາເບັງບັງເບັງບັງຢູ່ລຸ່ມນີ້ແຫຼະ ໜຶ່ງຂຶ້ນໄປເທິງພຸ້ນ. ມື້ຄືນນີ້ກໍໄປໂລະຢູ່ນອກພຸ້ນຕິ ຈັກເພິ່ນໄດ້ເຫຼົ້າມາແຕ່ໃສເນາະ ກິນເລາະໄປ. ອຸ້ຍ ອຸ້ຍ ເບິ່ງແມ່ເຖົ້າເຮົາ ຈີ່ພຸ້ນຈີ່ພີ້ຢູ່ພຸ້ນເດີ. ປາດໂທ້ ເພິ່ນນອນ ບໍ່ຮູ້ວ່າເຮົາມາແທ້. ຖ້າເບິ່ງບັດລາວເຫັນເຮົາ ລາວຊິວ່າຊັ້ນໃດເນາະ. ຍັງບໍ່ທັນເຫັນເທື່ອ. ບໍ່ເຫັນເທື່ອກັນນະ. ລາວໜ້າຈະບໍ່ເຫັນເຮົາເທື່ອເນາະ ຄັນເຫັນລາວກໍຫົວຊະເລີຍແຫຼະ. ລາວຄິດວ່າເຮົາເປັນກະຕໍ່ຕິ. ສະໄດ ຈິບເຮົາເຂົ້າມາລັກເຄື່ອງແລ້ວເນາະ. ຂະໜາດເຮົາມານີ້ຄຸບໆຄັບໆ ລາວຍັງບໍ່ໄດ້ຍິນ. ຖ້າເບິ່ງປານໃດລາວຊິເຫັນເຮົາ. ມາເຈາະເບິ່ງແມ່ທ້າວແພດນຳກັນທຸກຄົນເອີຍ. ດົນປານໃດລາວຈະເຫັນເຮົາເນາະ. ໂອ້ຍ ມາແລ້ວ ມາແລ້ວ ມາແລ້ວ. ຫຼັບຕາ ບໍ່ເຫັນ. ເບິ່ງເຫັນເຮົາ ລາວຊິຕື່ນບໍ່ເນາະ? ພໍດີຫຼັບຕາ ເພິ່ນຫຼັບຕາມັດຫົ່ມ. ມັດຫົ່ມກໍບໍ່ຍອມລຸກ ກຸມມັດຫົ່ມຢູ່. ເວີຍ ວ່າລະນະ ລາວເຫັນເຮົາລາວຕ້ອງຫົວວ່ານະ. ອ້າວ ນອນຄືເກົ່າ. ຫຼິ້ນນຳແມ່ເຖົ້າແພດເຮົາກ່ອນເນາະ. ເຮັດຫຍັງ? ເຫັນຈີ ຈີເຮັດຫຍັງ? ຈີໄປຫຍັງ? ບໍ່ໄປຫຍັງ? ບໍ່ເຫັນຜູ້ໄປ. ຢ່າໄປເດີ ຢູ່ນຳລູກເນາະ. ກິນເຂົ້າລະ? ບໍ່ຢາກ. ບໍ່ຢາກ? ໂອ້ ຍາມໃດກໍບໍ່ຢາກ. ບໍ່ຢາກ. ມື້ວານນີ້ອ້າຍເຟືອງເອົາໝາກຄໍໃຫ້ນີ້ ກິນໝາກຄໍ ແຊບບໍ່? ແຊບເນາະ. ພໍດີອ້າຍເຟືອງເພິ່ນເອົາໝາກຄໍມາຕ້ອນ. ເຂົາວ່ານັ້ນນະ ເອົາຄຳໃໝ່ວ່າ ໂອ້ ຊາຍຊື້ ຊື້ ຊາຍຍັງໄມ່ຊື້. ເອົາເບີດ. ຄຳນ້ອຍມາເນາະ ມື້ວານເນາະ ມາໂປ່ງເປ້ງໂປ່ງເປ້ງ ອູ້ ອີຄຳນ້ອຍເນາະ. ເນາະ ເຫັນບໍ່ ໄປແລ້ວ ໄປປ່າ. ໄປນີ້ກະວ່າ ກະເຂົ້າມານະ. ຂຶ້ນໄປບັນເທິງແລ້ວເດ້ ອີຄຳນ້ອຍ. ກິນເຫຼົ້າ ກິນເຫຼົ້າແລ້ວກະ ຈັກໄປໄດ້ເຫຼົ້າຢູ່ຊິໄດ້ຫືນໍ ມາອຸບຟຸບອັບຟັບ ມາຮອດເຮືອນ ມາບຶດໜຶ່ງ ໜີອອກໄປອັນນອກ ຈະໃຫ້ເຂົ້າມາຫວ່າງອັນນີ້ ຈະໃຫ້ເຂົ້າມາຫວ່າງມື້ເສົານີ້ນະ. ໜາວບໍ່? ໜາວ ບໍ່ໜາວ? ບໍ່ໜາວລະອາບນ້ຳເນາະ ອາບນ້ຳ. ບໍ່ໜາວລະເຮົາອາບນ້ຳເນາະ ອາບບໍ່? ອາບ. ຈະອຶມເວີກ ເອີ ຖາມວ່າໜາວບໍ່? ຊວນອາບນ້ຳຊະວ່າ ໜາວເຢັນແລ້ວ. ອາບນ້ຳລ້າງອັນນີ້ ລ້າງອັນນີ້ ອັນນີ້ ໃຫ້ມັນຫອມ. ບໍ່ເຢັນ ເຢັນກັດແຕກ ມັນກັດແຕກ. ເຢັນ ມັນກັດແຕກ. ໜາວ ຜິງໄຟ. ອັນນີ້ມີຫຍັງ? ເຄື່ອງ ອີເອົາໄປໃສອັນນີ້? ເອົາໄວ້ ເອົາໄວ້ນີ້ ເອົາໄວ້ຢູ່ນີ້. ລົມລາວກໍເລີຍວ່າ ມີຄວາມສຸກໄປຈັ່ງໜຶ່ງກໍ ລົມແມ່ເຖົ້າແພດນີ້ນະ. ມາຫຼິ້ນມາອົບອຸ່ນນຳລາວ ເພື່ອວ່າບໍ່ໃຫ້ລາວເຫງົາ ບໍ່ໃຫ້ລາວນັ້ນເນາະ ເພື່ອວ່າບໍ່ໃຫ້ລາວຢາກເຂົ້າໄປປ່າຫັ້ນນະ. ໂຕໄກ່ນ້ອຍ ໄກ່ ໄກ່ນ້ອຍເນາະ. ປາໂທ້ ເພິ່ນໄປໄດ້ມິກຊິໄດ້ມາອັນແຕ້ມຢູ່ຫັ້ນເນາະ ໄດ້ບິກຢູ່ຊະມາແຕ້ມຝາເຮືອນເດີ. ມື້ສວຍ ແດດອອກມາຈະອຶມເວິກເນາະ ສວຍ ແດດຮ້ອນ ແດດອອກມາແລ້ວເຮົາກໍຈະອຶມເວິກ ສະຫົວແດ່. ລ້າງມື ລ້າງຂີ້ແຮ່ເດີ. ມັນບໍ່ລະແຕກ ບໍ່ລະກັດ ແດດຮ້ອນຈົນລະສວຍ ແດດອອກມາ ມັນຮ້ອນເຮົາກໍອາບ. ອາບບໍ່ລູກ ອາບຫະ ຮະ ຝົນຕົກ ຢ້ານຝົນຕົກ ຝົນຕົກອອກ ຝົນຕົກອອກແລ້ວມັນໜາວ ແດດບໍ່ອອກ ມັນຝົນຕົກອອກ ເພາະວ່າມື້ໃດ ມື້ກ່ອນທຸກຄົນເອີຍ ມື້ວານມື້ກ່ອນນີ້ມັນຝົນຕົກຫັ້ນນະ ມື້ວານນີ້ບໍ່ຕົກເນາະ ມື້ກ່ອນມັນຕົກນະ ຝົນຕົກຫຼາຍໆ. ມາຈອບເບິ່ງແມ່ເຖົ້າແພດວ່າ ຖ້າເບິ່ງດົນປານໃດເພິ່ນຈະເຫັນເຮົາ ມັດຫົ່ມກໍຫຼັບຕາບໍ່ເຫັນຈັກເທື່ອເນາະ ບັດແລ້ວເຫັນເຮົາກໍແມ່ນຍິ້ມຍ້ວຍເຮົາ ຄືຫອມຫັ້ນແທ້ ລາວກໍຊິເກງໃຈເນາະ ລາວກໍຊິເກງໃຈວ່າບໍ່ອັນກ້າເວົ້າ ບໍ່ກ້ານັ້ນນຳເຮົາ ເພາະວ່າລາວເຄີຍຢູ່ປ່າ ແລ້ວເຂົາອັນບໍ່ນັ້ນນຳລາວນະ ເຂົາບໍ່ປາກ ເຂົາອັນລັງກຽດ ເຂົານັ້ນລາວນະ ເພາະວ່າລາວລົກຜົມລົກຫຍັງລະ ອັນຄືບ່າວນູນເວົ້າເນາະ ເຂົາວ່າອັນຄືສາວຕິກຄືກັນ ແມ່ເຖົ້າແພດເອົາຫຍັງໃຫ້ ຫຼືວ່າອັນບຸນຫຼອດໄປຫຼິ້ນນຳແມ່ເຖົ້າແພດຊີ້ນະ ບໍ່ໃຫ້ລູກໄປ ວ່າເພິ່ນຂີ້ດຽດ ວ່າແນວນັ້ນແນວນີ້ ໄປເອົາມາໃຫ້ເຮົາກະກິນເຂົ້າຮ່ວມຫ້ວຍຮ່ວມຜາ ມີຫຍັງໃຫ້ເບິ່ງເນາະ ເຮົາກະຫຼິ້ນກະນັ້ນນຳ ແມ່ເຖົ້າແພດນີ້ກະ ກ່ອນຊິເວົ້າຊິລົມນຳໝູ່ກະສາວນົກນີ້ ຄ່ອຍເວົ້າຄ່ອຍລົມ ໝັ່ນໄປເວົ້າໄປລົມນຳລາວ ລາວກະເວົ້າລາວກະລົມ ຫຼັງຈາກນັ້ນມາເນາະ ເຫັນເຮົາລາວກະຍິ້ມກະຫົວ ໄປເອົາມາລາວກະ ລາງເທື່ອເຮົາຫຼິ້ນຢູ່ ເຮົາກວກໆໆມາ ກໍມາ ອອກມາຫຼິ້ນນຳ ມາຫຼິ້ນນຳ ໄປເອົາມາດຽວນີ້ ໂອ້ ຜູ້ໃດກໍເຂົ້າຫາໄດ້ໝົດແລ້ວ ກິນເຂົ້າຮ່ວມຫ້ວຍຮ່ວມຜາດຽວກັນໄດ້ໝົດແລ້ວ ສາວຕິກ ແມ່ເຮົາມີສາວລີ ແຕ່ກີ້ນີ້ບຸນຫຼອດໄປຫານີ້ ບໍ່ໃຫ້ໄປເດ້ ບໍ່ໄປ ມັນຊິອອກມາເປັນຄົນເຫງົາ ມັນຊິເປັນອັນແນວນັ້ນແນວນີ້ ສາວຕິກວ່ານະ ແລ້ວໃຫ້ເຮົາກະວ່າໃຫ້ໄດ້ຍິນ ລາວເວົ້າແບບນັ້ນ ໃຫ້ເຮົາກະວ່າໃຫ້ ບໍ່ຕ້ອງຂີ້ດຽດ ບໍ່ຕ້ອງລັງກຽດ ເຮົາຕັ້ງຮັກຕັ້ງເລື່ອງຄືກັນ ກະວ່າຊີ້ແຫຼະເນາະ ກະເວົ້າກະຄ່ອຍຈອບຄ່ອຍອ່ອຍໄປຊັ້ນແຫຼະ ເອົາໄປເອົາມາດຽວນີ້ ໂອ້ ບໍ່ໄດ້ເວົ້າວ່າ ຂີ້ດຽດ ເໝັນ ຊັ້ນນີ້ແລ້ວໃດ ກິນເຂົ້າຮ່ວມຫາກັນ ດຽວນີ້ບາງທີລາວມີຂອງກິນ ລາວແບ່ງຂອງກິນໃຫ້ແລ້ວໃດ ສາວຕິກນະ ເອີ້ນໄປກິນຮ່ວມກັນແລ້ວ ປ່ຽນມາຫຼາຍແລ້ວເນາະ ນອນອີກແລ້ວ ນອນອີກແລ້ວ ລຸກຂຶ້ນໄປບັນເທິງກ່ອນເດີ ຊັ້ນນະເດີ ລະເອັມ ລະເອັມຢູ່ນີ້ເດີ ຈັ່ງຊັ້ນແຫຼະທຸກຄົນເອີຍ ດຽວແມ່ເຖົ້າແພດເພິ່ນກໍຢາກນອນພັກຜ່ອນແລ້ວເນາະ. ດຽວຄລິບນີ້ສາວນົກກໍຈະໄດ້ຂໍອະນຸຍາດຈົບຄລິບກັນພຽງເທົ່ານີ້ກ່ອນເນາະ. ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະເພາະຄລິບນີ້ ສາວນົກຂໍກ່າວຄຳວ່າ ສະບາຍດີ ບາຍບາຍ ບາຍບາຍ.